ກາບສະບາຍດີເບິດສູ່ຄູ່ສູ່ຄົນ ທຸກໃຈທຸກມຸມທີ່ໜ້າຮັກທຸກທ່ານ. ສຳລັບວັນນີ້ພວກເຮົາກໍຂຶ້ນມາເຮັດຖຽງ ເຮັດຖຽງກໍບໍ່ແມ່ນຊິເຮັດຖຽງໃຫຍ່ ຖຽງນ້ອຍໆ ລັກສະນະຄືກະຕູບຫັ້ນແຫຼະ. ເຮົາຈະເຮັດບ່ອນນີ້ແຫຼະເນາະ ເຮັດບ່ອນນີ້ ແຕ່ອຸປະກອນການເຮັດຖຽງກໍຍັງບໍ່ທັນກຽມ ຕ້ອງໄດ້ເຂົ້າປ່າອອກໄປຕັດໄມ້ເພື່ອມາປູກຖຽງເນາະ. ເຮົາຍ່າງມາແຕ່ບ້ານຮອດນີ້ກະຮູ້ສຶກວ່າເມື່ອຍແຮງ ເຫື່ອແຕກເຫື່ອແຕນເນາະ ເພາະວ່າຂຶ້ນຄ້ອຍ ເຫື່ອໄຫຼ. ດື່ມນ້ຳກ່ອນ. ໂອ້ ຕອນນີ້ກໍເວລາ 8 ໂມງ ແດດກຳລັງແຮງແຫຼະ. ພໍດີເມຍມາແຕ່ແບກອັນນັ້ນ ຫຍ້າຄາ ເຮົາກໍຕັດໄມ້ແລ້ວ. ນີ້ ໄມ້ຈາກປ່າເຮົາມາຕັດ ມາແຕ່ຊິຂຸດດິນເພື່ອເຮົາຝັງເສົາ. ນີ້ ໄມ້ເຮົາຕັດໄວ້ບ່ອນນີ້ແຫຼະເນາະ ຂຸດດິນຝັງເສົາ. ໜ້າດຳໜ້າແດງນັ້ນແຫຼະ ເຮັດວຽກຊ່ວງອາກາດຮ້ອນ. ສ່ຳນີ້ໜ້າຈະພໍດີ. ສອງຖ້ຽວເມຍໄປແບກອັນນັ້ນ ຫຍ້າຄາ. ບໍ່ຮູ້ວ່າມັນຊິພໍຫຼືບໍ່ ແຕ່ເຮົາມຸງກະມຸງບໍ່ໜາດອກ ມຸງບາງໆເນາະ. ຖຽງແບບວ່າເຮົາກັນແດດກັນຝົນເທົ່ານັ້ນ ບໍ່ແມ່ນເຮົາຊິໄດ້ມາພັກມາອາໄສດົນເນາະ ສະເພາະແຕ່ປີດຽວ. ເບິດສ່ຳນີ້ລະບໍ່ ຫຍ້າຄາ? ໝົດແລ້ວເນາະ. ເອົາ ລອງເອົາຂຶ້ນເບິ່ງ. ໂອ້ ເບື້ອງເທິງຍັງສູງ. ຍັງສູງຢູ່ເບື້ອງເທິງ. ເບື້ອງເທິງນີ້ເຮົາສຽບໃສ່ດິນເລີຍ ເຮັດເປັນຄືເອົາ ນີ້ ແບບນີ້ເຮົາເຮັດ. ສຳລັບວັນນີ້ນີ້ ເຮົາເຮັດໄດ້ສ່ຳນີ້ແຫຼະ ພໍດີ 12 ໂມງ. ອີກຢ່າງກໍຕະປູເບິດ ຖ້າວ່າຕະປູຍັງນີ້ ເຮົາຊິຕອກຮາວໃຫ້ມັນແລ້ວເລີຍເນາະ ແຕ່ວ່າຕະປູເບິດ ເຮັດຫຍັງບໍ່ໄດ້. ມື້ອື່ນຊິເອົາຕະປູມາ ແລ້ວກໍຊິຕອກໃຫ້ເບິດ ແລ້ວກໍຊິມຸງເລີຍມື້ອື່ນ. ມື້ອື່ນໜ້າຈະສຳເລັດເລີຍເນາະ. ເມຍກໍເກັບອັນນັ້ນ ຕົ້ນແຄມທີ່ເຮົາຕັດມື້ວານນີ້ ເກັບມາກອງໄວ້ຢູ່ນີ້ ເພື່ອເຮົາຈູດ. ວັນນີ້ນີ້ເຮົາໄດ້ເອົາຂອງຫວານມາກິນເນາະ. ນ້ຳມິກຄູ ແລ້ວກະມິຣິນດາ. ຂົ້າໜົມສອງກ້ອນ ມາກິນຢູ່ນີ້ ສອງກ້ອນ ສາມກ້ອນ ສາມກ້ອນ ພໍດີຄົນລະກ້ອນ. ກິນນ້ຳຫວານກ່ອນ. ກິນເຂົ້າໜົມ ເອົາ ຄົນລະກ້ອນ. ກິນເຂົ້າໜົມແລ້ວຈຶ່ງຄ່ອຍກິນນ້ຳຫວານ ແຕ່ວ່າກະກິນຕາກແດດຫັ້ນແຫຼະ ຖຽງຍັງບໍ່ທັນສຳເລັດເທື່ອ. ມີລິນດາ ຂ້ອຍກັບນ້ອງແຍກິນສອງຄົນຕຸກໜຶ່ງ. ໂອ້ ລົມມັນ. ສ່ວນມິກຄູ່ນະໃຫ້ເມຍກິນ. ເອົ້າ. ປານວ່າເຮົາຕົ້ມເນາະ ມັນພົດ. ຄັນມີນ້ຳແຂງ ເຮົາໃສ່ກັບນ້ຳແຂງນີ້ ໜ້າກິນຢູ່. ມັນຟົດນີ້ຍັງບໍ່ເຊົາ. ຂ້ອຍກິນກ່ອນແລ້ວຈຶ່ງຄ່ອຍໃຫ້ນ້ອງແຍ. ໃຫ້ນ້ອງແຍກິນເບິດເລີຍ. ຍັງຫຼາຍ. ຂ້ອຍນີ້ບໍ່ປານໃດເລື່ອງມິຣິນດາ ແບບວ່າມັນມີລົມແຮງ ບໍ່ຢາກປານໃດ. ແຕ່ວ່າມິຣິນດາລຸ້ນນີ້ນີ້ກິນສະຕໍເບີຣີເນາະ ມັນຫອມຢູ່. ມິຣິນດາສີເຫຼືອງນີ້ກິນໝາກກ້ຽງອີກ. ກິນແລ້ວນີ້ບໍ່ຖິ້ມເດ້ກະຕຸກ. ເອົ້າ ຜາດ ກະຕຸກນີ້ເຮົາສາມາດຕັກນ້ຳ ໃສ່ນ້ຳ. ກິນຂອງຫວານແລ້ວຈຶ່ງຄ່ອຍກັບບ້ານ. ກິນ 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 ຮີບກິນ ຮີບກັບ. ເຫັນບໍ່ ຕາມຄໍນ້ອງແຍກນີ້ ຕິດແຕ່ຝຸ່ນສີດຳ ເຫື່ອແຕກເຫື່ອແຕນພ້ອມ ມັນຕິດງ່າຍ. ກິນ ກິນ ກິນ. ອີ່ຕົນລູກອະດືດ ບໍ່ມີນ້ຳ ນ້ຳກໍເບິດແລ້ວ. ມັນຫາກະອອກມາຈາກປ່າເນາະ ມານອນຢູ່ນີ້. ບາງທີນີ້ມັນເຂົ້າປ່າ ໄປນອນປ່າ ເພາະວ່າໃນປ່າມັນ ບໍ່ແດດ. ໄປກັບ ມື້ອື່ນມາສືບຕໍ່ອີກ. ເຄື່ອງຂອງນີ້ເຮົາເກັບໄວ້ຢູ່ນີ້ບ່ອນດຽວ. ໂອເຄ ສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ເລີຍ. ຕ້ອງຂໍຂອບອົກຂອບໃຈ FC ເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ຖ້າມັກວິຖີຊີວິດແບບບ້ານໆ ກໍຢ່າລືມກົດໄລ້ ຖ້າຖືກໃຈຢ່າລືມກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ ແລະກະຢາກຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຂໍຂອບໃຈຫຼາຍໆອີກຄັ້ງ.